ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນສິ່ງສຳຄັນຫຼາຍ ພໍ່ແມ່ພີ່ນ້ອງ ກ່ຽວກັບມະເຮັງລຳໄສ້. ໂອເຄ ແຕ່ລະປີຢູ່ອາເມລິກາ ຄົນເປັນມະເຮັງປີໜຶ່ງເປັນແສນປາຍ ແລ້ວຄົນເສຍຊີວິດກະປະມານ 55,200 ຕໍ່ຄົນແຕ່ລະປີ. ເພາະຈັ່ງຊັ້ນ ຫຼາຍຄົນທີ່ນັບວ່າຄົນລາວກະຢ່າ ໄດ້ຍິນວ່າເສຍຊີວິດຍ້ອນວ່າເປັນມະເຮັງຢູ່ລຳໄສ້. ພໍ່ແມ່ພີ່ນ້ອງ ເພາະຈັ່ງຊັ້ນ ມື້ນີ້ຊິມາແບ່ງປັນໃຫ້ພໍ່ແມ່ພີ່ນ້ອງຮຽນຮູ້ ແລ້ວຕ້ອງເຮັດຕາມ. ໂອເຄ ຫຼາຍປີກ່ອນ ເຂົາແນະນຳວ່າ ທຸກໆຄົນ ຜູ້ຊາຍຜູ້ຍິງກະຢ່າ ຕ້ອງໄປກວດລຳໄສ້ ເລີ່ມແຕ່ອາຍຸ 50 ແຕ່ວ່າຍ້ອນວ່າຄົນເປັນມະເຮັງຫຼາຍ ເຂົາເລີຍຫຍໍ້ອາຍຸມາເປັນ 45 ປີ. ຊິ ສະໄໝແຕ່ກີ້ໄປກວດ ໄປເທສ ເຂົາເອີ້ນວ່າ colon cancer ແຕ່ກີ້ຕ້ອງໄປໂຮງໝໍ ແລ້ວເຂົາເອົາທໍ່ແຍ່ໃນບ່ອນອັນຮູຍ່ຽວເນາະ ຂໍໂທດ ເຂົ້າໄປແລ້ວໄປກວດ. ດຽວນີ້ທັນສະໄໝ ພໍ່ແມ່ພີ່ນ້ອງ ເຂົາສົ່ງ ເຂົາເອີ້ນວ່າ colonoscopy kit. ດຽວນີ້ເຂົາສົ່ງກ່ອງແນວນີ້ ພໍ່ແມ່ພີ່ນ້ອງ ແລ້ວມັນມາເປັນອັນນ່າ ເຄື່ອງທີ່ວ່າຕ້ອງການ ວິທີເຮັດງ່າຍໆ ພໍ່ແມ່ພີ່ນ້ອງ ເຫັນບໍ່? ອັນນີ້ເອົາໄປໃສ່ບ່ອນອັນນ່າ ບ່ອນເຮົາອັນນ່າ ຍ່ຽວຂີ້ເນາະ. ໂອເຄ ໃສ່ແລ້ວ ອັນນີ້ ຄຸນີ້ ກະຖັງນີ້ ກໍແປວ່າໃສ່ທາງໃນນີ້ ພໍ່ແມ່ພີ່ນ້ອງ ເຫັນບໍ່? ໃສ່ທາງນີ້ ເປີດຝາມ້ຽນ ແລ້ວມີແຕ່ປ່ອຍອັນນ່າ ປ່ອຍຈະຫຼວດເນາະ ພໍ່ແມ່ພີ່ນ້ອງ ປ່ອຍຈະຫຼວດ ແຕ່ວ່າຢ່າສຸປ່ອຍຫຼາຍເກີນສ່ວນ. ໂອເຄ ຫຼັງຈາກນັ້ນ ຈ່າຍມັນມີຂີດບໍ່ນີ້ ປ່ອຍຈະຫຼວດແລ້ວ ຫຼັງຈາກນັ້ນເຮົາກໍເອົາໂຕນີ້ ທູບໂຕນີ້ ເຮົາກໍເຄ່ຍຈະຫຼວດເຮົາເນາະ ໃສ່ໜ້ອຍໜຶ່ງ ເພາະມັນມີນ້ຳຢາໃນນີ້ ເຫັນບໍ່? ແລ້ວຫຼັງຈາກນັ້ນເຮົາກໍຖອກນ້ຳໂຕນີ້ໃສ່ໃນນີ້ ໂອເຄ ແລ້ວປິດຝາ ແລ້ວກໍໃສ່ໃນກ່ອງຄືນ ແລ້ວສົ່ງຄືນ ບໍ່ຕ້ອງເສຍຄ່າສົ່ງ ພໍ່ແມ່ພີ່ນ້ອງ ເຂົາລວມຢູ່ໃນນັ້ນແລ້ວ. 2 ອາທິດກ່ອນ ຂ້າພະເຈົ້າໄດ້ໄປຫາໝໍ ເພາະວ່າເທື່ອສຸດທ້າຍ ຂ້າພະເຈົ້າໄປກວດລຳໄສ້ແມ່ນ 5 ປີກ່ອນ. ເພາະຈັ່ງຊັ້ນໄປກວດອີກ ປ້ອງກັນດີກວ່າແກ້ ຫຼືວ່າເປັນມາຫຼາຍໜ້ອຍ ເຂົາກວດອອກໄວ ເຂົາກໍປົວໄດ້ໄວ. ເພາະຈັ່ງຊັ້ນ ເຮົາຢ່າສຸສ່ຽງ ພໍ່ແມ່ພີ່ນ້ອງ ຖ້າບາງຄົນບໍ່ໄປກວດແລ້ວ ເຖິງຍາມອັນເປັນຂັ້ນທີ 4 ມາ ແປວ່າບໍ່ມີທາງຊ່ອຍລະ. ໂອເຄ ຂັ້ນ 1 ຂັ້ນ 2 ຍັງບໍ່ມີບັນຫາ ຂັ້ນ 3 ກໍຍັງຍາກ ແຕ່ວ່າຂັ້ນ 4 ແປວ່າ ຂໍໂທດຫຼາຍ ມີແຕ່ລໍຖ້າໄປ. ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ຢູ່ອາເມລິການີ້ ໄປກວດປະກັນໄພສຸຂະພາບ ເຂົາຈ່າຍໃຫ້ ອາດຈະເຮົາຈ່າຍໜ້ອຍໜຶ່ງ ແຕ່ you know ເງິນຄຳເຮົາຫາໄດ້ ແຕ່ວ່າຊີວິດເຮົາ ຖ້າໄປແລ້ວ ເອົາກັບຄືນມາບໍ່ໄດ້. ເພາະຈັ່ງຊັ້ນ ຂ້າພະເຈົ້າເຫັນດີທຸກຄົນ ຟັງຄັກໆ ທຸກຄົນ ຜູ້ຊາຍຜູ້ຍິງ ອີ່ຫຍັງກະຢ່າ ເຖິງອາຍຸ 45 ຕ້ອງໄປຫາໝໍ ແລະ ຕ້ອງບອກໝໍວ່າ ຂ້ອຍຢາກກວດລຳໄສ້ ພໍ່ແມ່ພີ່ນ້ອງ ສຳຄັນແທ້ໆ ບໍ່ແມ່ນວ່າຕັ້ງເວົ້າ ແມ່ນບໍ່ລະ? ແຕ່ວ່າມັນດີແນວໜຶ່ງ ຄືຂ້າພະເຈົ້າເວົ້າມາ ດຽວນີ້ມັນທັນສະໄໝ ບໍ່ຕ້ອງໄປໂຮງໝໍຫຍັງໝົດ ມີແຕ່ໝໍຮັກຊິສັ່ງອັນນີ້ມາ ສົ່ງມາຮອດບ້ານ ແລ້ວກໍເຮັດຕາມແນະນຳ instruction ງ່າຍໆ ແລ້ວກໍໂທຫາ UPS ຫຼືວ່າເອົາໄປ ກ່ອງໂຕນີ້ເອົາໄປ UPS ແລ້ວເຂົາຊິອັນນ່າ ມາເອົາ ຫຼືວ່າເຮົາໄປສົ່ງ ແລ້ວກໍຈົບໄປ ມີແຕ່ລໍຖ້າອັນນ່າ ຄຳຕອບຈາກບ່ອນແລັບຂອງເຂົາ. ໂອເຄ ພໍ່ແມ່ພີ່ນ້ອງ ຈື່ມ້ຽນ ໄປ ປກວດ. ໂອເຄ ຢ່າສູ່ປະໝາດ ຢ່າສູ່ສ່ຽງ ເພາະວ່າຫຍັງ ເປັນມາມັນແກ້ຍາກ ພໍ່ແມ່ພີ່ນ້ອງ ລອງຄິດ ບໍ່ແມ່ນແຕ່ແກ່ໂຕເອງ ຄອບຄົວ ຜົວ ເມຍ ລູກໆ ຫຼານໆ. ໂອເຄ ຖ້າບັງເອີນຜູ້ໃດມີຄຳຖາມ ກະລຸນາໂທຫາພໍ່ຕູ້ຈິມມີ 479-207-0508. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.